ເຈົ້າ ມື້ນີ້ມາລົມກັນເນາະ ໃນເພຈຂອງມອນອິນເວສເຕີ ແລ້ວກະທາງແຊນແນວ. ຖ້າຜູ້ໃດຫາກະເຂົ້າມາກໍຢ່າລືມກົດໄລ້ ແລ້ວກະກົດຊັບສະໄຄຣບເນາະ. ມື້ນີ້ເຮົາກະຢາກມາເວົ້າກ່ຽວກັບການສ້າງເປົ້າໝາຍເນາະ, ການສ້າງເປົ້າໝາຍ ຫຼືວ່າການຕັ້ງເປົ້າໝາຍນັ້ນເອງ. ການຕັ້ງເປົ້າໝາຍແມ່ນມີຄວາມສຳຄັນບໍ່ ກ່ຽວກັບການເຮັດທຸລະກິດ? ບໍ່ວ່າຈະແມ່ນທຸລະກິດເນາະ, ການດຳລົງຊີວິດຂອງພວກເຮົາ, ການສ້າງເປົ້າໝາຍກໍເປັນສິ່ງທີ່ສຳຄັນທີ່ສຸດ. ເພາະວ່າຫຍັງ? ເພາະວ່າຖ້າສົມມຸດເຮົາມີເປົ້າໝາຍຮຽບຮ້ອຍແລ້ວເນາະ, ເຮົາກໍຈະຮູ້ວ່າຊີວິດຂອງເຮົາ ເຮົາຈະເດີນໄປແນວໃດ, ຈະມີທິດທາງແນວໃດ. ຫຼາຍຄົນເນາະ ເຮັດທຸລະກິດບໍ່ມີເປົ້າໝາຍ, ລົງທຶນໄປວ່າ ໂອເຄ ເຮັດໄປກໍໄດ້ ແບບນີ້ເປັນຕົ້ນເນາະ, ແລ້ວກໍຖ້າມັນຫຼຸບທຶນແລ້ວກໍຢ່າມັນ ໄປເຮັດໂຕໃໝ່. ຢ່າຄິດແນວນັ້ນເນາະ, ເຮົາຕ້ອງມີເປົ້າໝາຍ. ຖ້າເຮົາສ້າງເປົ້າໝາຍຮຽບຮ້ອຍແລ້ວ ເຮົາຈັ່ງມາລົງເລິກໃນແຕ່ລະເປົ້າໝາຍນັ້ນ ວ່າເຮັດແນວໃດເຮົາຈັ່ງໄປໄດ້ເນາະ, ໄດ້ ຫຼືວ່າສຳເລັດເນາະ ຕາມທີ່ເຮົາໄດ້ວາງໄວ້. ການສ້າງເປົ້າໝາຍນັ້ນ ມັນຕ້ອງມີແຜນລະອຽດອີກເນາະ, ແຜນລະອຽດອີກວ່າ ໃນແຕ່ລະເປົ້າໝາຍນັ້ນ ເຮົາຈະເຮັດແຜນມື້, ກ້າວໄປສູ່ແຜນເດືອນເນາະ ແລະ ກ້າວໄປສູ່ແຜນປີເຮົາແນວໃດ ເພື່ອໄດ້ຮັບຜົນສຳເລັດທີ່ເຮົາວາງ ຫຼືວ່າທີ່ເຮົາຕັ້ງມ້ຽນ. ໂຕນີ້ສຳຄັນທີ່ສຸດ. ຢ່າລືມ, ຫຼາຍໆຄົນເນາະ ຕັ້ງເປົ້າໝາຍບໍ່ສຳເລັດ ກໍຍ້ອນວ່າ ໜຶ່ງ ຄືອາດຈະຕັ້ງເປົ້າໝາຍແບບຄຸນເຄືອ. ຄຸນເຄືອໝາຍຄວາມວ່າແນວໃດ? ບໍ່ໄດ້ເວົ້າຈະແຈ້ງເນາະ ວ່າໂຕເອງຢາກໄດ້ຫຍັງກັນແທ້. ຍົກຕົວຢ່າງຄື ຖ້າສົມມຸດວ່າໂຕເອງຢາກໄດ້ເງິນເນາະ ກໍບອກວ່າ ເປົ້າໝາຍທີໜຶ່ງ ຢາກໄດ້ເງິນຫຼາຍໆ ແບບນີ້ເປັນຕົ້ນ. ທີສອງມາ ຢາກໄດ້ລົດ, ຢາກໄດ້ເຮືອນ, ຢາກໄດ້ດິນເນາະ, ຢາກສ້າງຕັ້ງບໍລິສັດ, ຢາກຮຽນຈົບ, ຢາກນັ້ນໆໆໆເນາະ, ແຕ່ວ່າບໍ່ໄດ້ລົງເລິກ ຫຼືວ່າບໍ່ໄດ້ຂຽນລະອຽດເນາະ, ມັນກໍເລີຍເຮັດເປົ້າໝາຍນັ້ນມັນເຈືອນຈາງກັນໄປເນາະ, ມັນບໍ່ແນ່ຫັ້ນນະ. ແລະ ບັດນີ້ເຮົາກໍບໍ່ໄດ້ເອົາໃຈໃສ່ມັນນຳເນາະ ການຕັ້ງເປົ້າໝາຍ. ດັ່ງນັ້ນ ຖ້າຢາກຕັ້ງເປົ້າໝາຍໃຫ້ດີ ໜຶ່ງເນາະ ຂັ້ນຕອນທີໜຶ່ງ ຄືເຮົາຈັບເຈ້ຍມາເນາະ, ຈັບເຈ້ຍຂຶ້ນມາ ຂຽນໂດຍລາຍມືຂອງຕົວເອງເລີຍເນາະ, ຂຽນໂດຍລາຍມືຂອງຕົວເອງ. ຫຼັງຈາກນັ້ນຂຽນໃນສິ່ງທີ່ເປົ້າໝາຍຂອງຕົວເອງທີ່ວາງມ້ຽນ. ເປົ້າໝາຍເນາະ ການວາງເປົ້າໝາຍມັນຈະມີ 1 ປີ 5 ປີ ແບບນີ້ເປັນຕົ້ນ ແລ້ວກໍເດືອນ ວັນເນາະ. ຖ້າສົມມຸດວ່າເຮົາວາງປີໜຶ່ງຊະ ຍົກຕົວຢ່າງເນາະ, ປີນີ້ຂ້ອຍຢາກໄດ້ເງິນປະມານ 1 ຕື້ໃນບັນຊີ. ໂອເຄ 1 ຕື້ໃນບັນຊີ ເຮົາກໍຂຽນໄວ້ນັ້ນວ່າ ປີ 2019 ແບບນີ້ເນາະ, ເຮົາຈະມີເງິນໃນບັນຊີ 1 ຕື້ ແບບນີ້ ເປັນຈຳນວນຄັກແນ່ເນາະ, 1 ຕື້ກີບ ແບບນີ້. ສອງ ມີລົດໜຶ່ງຄັນ ຍີ່ຫໍ້ ຕອກໆໆໆ ຂຽນເລີຍກໍໄດ້, ຂຽນຍີ່ຫໍ້ໄດ້ແຮ່ງດີ. ເພາະວ່າຫຍັງ? ມັນຈຶ່ງຮູ້ວ່າເຮົາຕ້ອງໃຊ້ເງິນປະມານເທົ່າໃດເນາະ ໃນການຊື້ມັນ. ສາມເນາະ ອາດຈະແມ່ນຢາກໄດ້ເຮືອນຫຼັງໜຶ່ງ ພ້ອມດິນ ແບບນີ້ເປັນຕົ້ນ ກໍສາມາດຂຽນໄດ້, ແຕ່ວ່າຂໍໃຫ້ມັນເປັນຈຳນວນທີ່ມັນແນ່ນອນຫັ້ນນະເນາະ ແບບນີ້. ຫຼັງຈາກນັ້ນເຮົາກໍຕິດມ້ຽນຢູ່ໃນຝາບໍ ຫຼືວ່າເຮັດແນວໃດກໍໄດ້ ໃຫ້ເຮົາເຫັນຕະຫຼອດວ່າຊັ້ນຊະ. ຕໍ່ຈາກນັ້ນເຮົາຈຶ່ງມາລົງວ່າໃນແຕ່ລະມື້ເນາະ ເຮົາຈະເຮັດຫຍັງເພື່ອຈະໄດ້ເປົ້າໝາຍນັ້ນມາ ແລະ ເດືອນໜຶ່ງເນາະ ເຮົາຈະໄດ້ຫຍັງແດ່ ແລະ ຫຼັງຈາກນັ້ນເປັນປີ ເຮົາຈຶ່ງໄດ້ເງິນໂຕນັ້ນ ໂຕນັ້ນ ໂຕນັ້ນເນາະ ເປົ້າໝາຍທີ່ເຮົາວາງນັ້ນ. ຕົວຢ່າງຄືມື້ນີ້ ຖ້າສົມມຸດເຮົາຢາກໄດ້ເງິນ 1 ຕື້ເນາະ ໃນ 1 ປີນີ້ ໃນມື້ທຳອິດນີ້ເນາະ ເຮົາຄວນຈະໄດ້ເງິນປະມານເທົ່າໃດ? ເດືອນໜຶ່ງເຮົາຄວນຈະໄດ້ເງິນປະມານເທົ່າໃດເນາະ? ແລະ ປີໜຶ່ງເຮົາຈະໄດ້ຕາມໝາກຜົນໂຕນັ້ນເທົ່າໃດ? ຖ້າເຮົາຢາກໄດ້ເງິນໂຕນັ້ນ ເຮົາຕ້ອງເຮັດແນວໃດ? ນີ້ຄືການລົງລະອຽດ. ຖ້າໃຜລົງລະອຽດແນວໃດເນາະ ຄວາມຊັດເຈນຂອງການວາງເປົ້າໝາຍທີ່ຈະປະສົບຜົນສຳເລັດເນາະ ຕາມເປົ້າໝາຍດັ່ງກ່າວນັ້ນ ແຮ່ງຊິແຈ້ງເທົ່ານັ້ນເນາະ. ຫຼາຍໆຄົນຈະມອງຂ້າມໂຕນີ້ໄປ. ດັ່ງນັ້ນ ອາຈານໝອນກໍເລີຍຂໍຈີ້ໂຕນີ້ໃຫ້ມັນແຈ້ງໆຂຶ້ນໜ້ອຍໜຶ່ງເນາະ. ຕໍ່ຈາກນັ້ນ ທ່ານຢ່າລືມວ່າການວາງເປົ້າໝາຍຂອງທ່ານເນາະ ຕ້ອງປະກາດໃຫ້ຄົນຮູ້ແດ່. ເພາະວ່າຫຍັງ? ການປະກາດ ຫຼືວ່າການບອກໃຫ້ຄົນຮູ້ ຈະເຮັດໃຫ້ເປົ້າໝາຍຂອງເຮົານັ້ນເປັນຈິງຫຼາຍຂຶ້ນ. ເພາະຫຍັງ? ໜຶ່ງກໍຄືວ່າ ຖ້າເຮົາປະກາດໃຫ້ຄົນຮູ້ປຶບ ເຮົາກໍຕ້ອງເຮັດໂຕນັ້ນໃຫ້ມັນໄດ້ອີ່ຫຼີ. ຖ້າບໍ່ໄດ້ປຶບ ມັນຈະເປັນແຜນລ້າ ວ່າຊັ້ນຊະ ຂາຍໜ້າວ່າເຮົາຂີ້ໂມ້ເນາະ ປະມານນີ້ເປັນຕົ້ນ. ແລະ ຢ່າລືມອີກອັນໜຶ່ງ ທ້າຍໆສຸດເນາະ ອາຈານຂໍຕື່ມ ທ້າຍສຸດຄືການວາງແຜນເນາະ ຫຼືວ່າການຕັ້ງເປົ້າ ພະຍາຍາມຕັ້ງໃຫ້ມັນຫຼາຍ ຫຼາຍໆດ້ານເນາະ, ບໍ່ແມ່ນຈະແມ່ນໜຶ່ງຄືດ້ານການເງິນເນາະ, ໜຶ່ງດ້ານການເງິນວາງແມ່ນ, ສອງມາດ້ານສຸຂະພາບ, ສາມເນາະ ຄວາມສຸກເນາະ ຄວາມສຸກຂອງເຮົາ ແລະ ສີ່ ຫຼືວ່າຄອບຄົວບໍ ແບບນີ້ເປັນຕົ້ນເນາະ. ເຮົາຈະວາງໂຕນີ້ມ້ຽນໃຫ້ມັນເກືອບໆວ່າຄົບຊະ. ແຕ່ບາງຄົນເນາະ ຫຼືວ່ານັກວາງແຜນ ຫຼືວ່າຕັ້ງເປົ້າສ່ວນຫຼາຍ ເພິ່ນຈະເບິ່ງຕາມອາຍຸຊະສ່ວນຫຼາຍ. ບາງຄົນອາຍຸໜ້ອຍກໍເລີຍຕັ້ງເປົ້າເລື່ອງດ້ານຖານະທາງການເງິນນະເປັນຈຸດຫຼັກ ເພາະວ່າບາງທີເຂົາຈະກຳລັງມີເຫື່ອແຮງຫຼາຍຫັ້ນນະ, ເຂົາເລີຍບໍ່ໄດ້ສົນໃຈວ່າ ໜຶ່ງຄືຂ້ອຍຈະຕ້ອງມີຄວາມສຸກໃນການໄປທ່ຽວໂຕນີ້ໂຕນີ້, ຂ້ອຍຕ້ອງເຮັດວຽກປະມານເທົ່ານີ້, ຂ້ອຍຕ້ອງໄປອອກກຳລັງກາຍນີ້. ບາງທີເຂົາຈະຕັດບາງອັນອອກໄປໃຫ້ມັນໜ້ອຍລົງເນາະ, ໜ້ອຍລົງ, ແຕ່ວ່າເພີ່ມຫຍັງ? ເພີ່ມເປົ້າໝາຍທາງດ້ານການເງິນໃຫ້ຫຼາຍຂຶ້ນ ແບບນີ້ເປັນຕົ້ນ. ໂອເຄເນາະ, ນີ້ກໍໝົດຄລິບໂຕນີ້ແລ້ວ. ພະຍາຍາມຈະບໍ່ເວົ້າຫຼາຍ ແບບສັ້ນໆເນາະ, ຢ້ານຄົນຟັງແລ້ວເບື່ອ ຫຼືວ່າບໍ່ເຂົ້າໃຈ. ໂອເຄ, ຜູ້ໃດຢາກສອບຖາມ ຫຼືບໍ່ເຂົ້າໃຈອັນໃດ ສາມາດຖາມມາໄດ້ເນາະ ຢູ່ໃນເພຈຂອງເຮົາ. ແລະ ຖ້າເຫັນວ່າຄລິບນີ້ເນາະດີ ກໍຢ່າລືມກົດໄລເນາະ. ຖ້າຄລິບນີ້ເປັນປະໂຫຍດກັບຕໍ່ທ່ານເນາະ ຫຼືວ່າຄົນທີ່ທ່ານຮັກ ກໍຢ່າລືມກົດແຊ ພ້ອມກັບຊ່ອງທາງ YouTube ຢ່າລືມ Subscribe ເນາະ ແລະກະກົດກະດິ່ງແຈ້ງເຕືອນ ເພາະວ່າມັນຈະບອກໃຫ້ທ່ານຮູ້ວ່າມື້ນີ້ເຮົາມີຄລິບໃໝ່ລົງເນາະ ໃຫ້ທ່ານຕິດຕາມ. ຂໍຂອບໃຈຫຼາຍໆເນາະ ທີ່ໃຫ້ກຽດຕິດຕາມຄລິບຂອງພວກເຮົາ. ຂໍຂອບໃຈ ແລ້ວພົບກັນໃໝ່ໃນຄລິບໜ້າ. ສະບາຍດີ.